ກແລ້ວ. ເອົາ ກຽມເດີນທາງຕໍ່ເລີຍ. ເດີນທາງໃຊ້ເວລາຢູ່ 4 ຊົ່ວໂມງເຄິ່ງ ເກືອບ 5 ຊົ່ວໂມງ ເຮົາກໍເດີນທາງມາຮອດບ້ານເປົ້າໝາຍເຮົາ ບ້ານກິວຊ້າງ ທີ່ວ່າພວກເຮົາຊິມາເຮັດວຽກ. ໃຊ້ເວລາເກືອບ 5 ຊົ່ວໂມງເດີນທາງມາ. ມື້ອື່ນເຊົ້າກໍຊິໄດ້ເຕົ້າໂຮມຊາວບ້ານ ເພື່ອກະກຽມປຶກສາຫາລືກັບຊາວບ້ານ. ໄດ້ເດີນທາງມາຮອດບ້ານເປົ້າໝາຍຂອງເຮົາແລ້ວ ຄືບ້ານກິວຊ້າງ. ຊິພາຍ່າງເລາະບ້ານເດີ ກົກມະຂໍ ນີ້ໄມ້ກິນໝາກ ບ້ານເກົ່າ ບ້ານດັ້ງ ບ້ານເດີມ ກົກໄມ້ໃຫຍ່ ບ້ານນີ້ຈະແມ່ນເລົ້າເຂົ້າ ເລົ້າເຂົ້າຂອງຊາວບ້ານ ແຕ່ລະຄອບຄົວ ແຕ່ລະເຮືອນຈະມີເລົ້າເຂົ້າຂອງໃຜຂອງລາວ. ຖືວ່າເຮັດງານໜາດີເຂົ້າ ເຮັດງານເຂົ້າຂອງຊາວບ້ານ. ຊ່ວງນີ້ກໍຖືກຊ່ວງລະດູການເກັບກ່ຽວຂອງຊາວບ້ານເນາະ. ໜ້າບ້ານກໍບໍ່ພົບຊາວບ້ານປານໃດ ເຂົາເຈົ້າໄປເກັບກ່ຽວເຂົ້າໃຫ້ເຂົາເຈົ້າ. ຕອນນີ້ກໍກຳລັງເປັນໝາກ ບໍ່ທັນແກ່ເທື່ອ. ເປັນເລົ້າເຂົ້າເນາະ ລຽງກັນໄປ ແຄມບ້ານ. ມີສັນຍານໂທລະສັບ ບາງຄອບຄົວກໍມີແຜງໂຊລາເຊວ ບາງຄອບຄົວກໍບໍ່ມີເນາະ. ບ້ານນີ້ຈະມີຕົ້ນມະຂໍຫຼາຍບ້ານນີ້ເນາະ ເປັນບ້ານຄວາຍຂອງຊາວບ້ານເນາະ. ງົວຄວາຍຊາວບ້ານເຂົາຈະພາກັນຂັງໄວ້ຢູ່ນອກບ້ານ ຈະມີຮົ້ວລ້ອມເນາະ ມີຮົ້ວລ້ອມບໍ່ໃຫ້ງົວຄວາຍເຂົ້າມາໃນບ້ານ ຖືວ່າຮັກສາຄວາມສະອາດໄດ້ດີ. ແລ້ວກໍປ່ອຍລ້ຽງຕາມທຳມະຊາດ ປ່ອຍປາໃຫ້ຕົ້ນຊ່ວຍ ມັນກໍໄປເລາະກິນຫຍ້າຕາມທຳມະຊາດ ແລງມາ ມັນກໍກັບມາເອງ ກັບມາເອງ ໂດຍທີ່ບໍ່ມີຮົ້ວລ້ອມຂັງ ຈະໄປເລາະໄດ້ຕາມສະບາຍ ແຕ່ຈະເຂົ້າໃນບ້ານບໍ່ໄດ້. ມີມະຂໍຫຼາຍເນາະຢູ່ບ້ານນີ້. ເດັກນ້ອຍກຳລັງຫຼິ້ນ ຂໍຖ່າຍຮູບແດ່ເດີ. ບ້ານນີ້ກໍເປັນບ້ານທີ່ວ່າບໍ່ໃຫຍ່ປານໃດ ແຕ່ເປັນບ້ານເກົ່າບ້ານເດີມ ປະມານ 200 ປີ ມີຢູ່ 43 ຄອບຄົວຢູ່ໃນບ້ານນີ້. ເລື່ອງນ້ຳຖືວ່າສະດວກ ມີນ້ຳລິນໃຊ້ຕະຫຼອດປີ. ນີ້ເນາະ ບັນຍາກາດຕອນເຊົ້າຢູ່ພາຍໃນບ້ານ. ຈາກຕື່ນເຊົ້າມາ ຂຶ້ນມາເທິງບ້ານ ມີວິວທະເລໝອກ ເປັນທຳມະຊາດທີ່ງາມຫຼາຍ. ທ່ານໄປເຮັດຫຍັງນີ້? ທ່ານໄປລ້ອມຮົ້ວເຮັດສວນບໍ? ພັດກະເດີນທາງກັບ.